ຊຸກຍູ້ໃຫ້ນຳໃຊ້ລົດເມ BRT. ຍທຂ ນະຄອນຫຼວງວຽງຈັນ ປຶກສາຫາລືໂຄສະນາເຜີຍແຜ່ໂຄງການຂົນສົ່ງແບບຍືນຍົງ BRT ຕາມໂຮງຮຽນ ເພື່ອໃຫ້ນັກຮຽນນັກສຶກສາຫັນມານຳໃຊ້ລົດເມຫຼາຍຂຶ້ນ. ສະບາຍດີ FC ທີ່ເຄົາລົບ ແລະ ຮັກແພງທຸກທ່ານ. KPN Media ມີຂ່າວສານກ່ຽວກັບໂຄງການ BRT ໃນວຽງຈັນ ມາອັບເດດໃຫ້ທຸກຄົນໄດ້ຮູ້ກັນ ເພື່ອສືບຕໍ່ໂຄສະນາກ່ຽວກັບປະໂຫຍດການຊົມໃຊ້ລົດເມ BRT. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມປຶກສາຫາລືການໂຄສະນາເຜີຍແຜ່ໂຄງການຂົນສົ່ງແບບຍືນຍົງ BRT ຕາມໂຮງຮຽນທີ່ຢູ່ລຽບຕາມເສັ້ນທາງ BRT ແລະ ໂຮງຮຽນໃກ້ຄຽງ ໂດຍມີທ່ານ ບຸນຍະວັດ ນີລະໄສ ຫົວໜ້າພະແນກ ຍທຂ ນວ, ທ່ານ ຄຳສະຫວັນ ໂຂດໄສ ຫົວໜ້າຄະນະໂຄສະນາອົບຮົມ ນວ, ພ້ອມດ້ວຍຜູ້ແທນຈາກພາກສ່ວນກ່ຽວຂ້ອງ, ຫົວໜ້າໂຄງການ BRT ແລະ ຜູ້ຕາງໜ້າອົງການຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນຍະວັດ ນີລະໄສ ກ່າວວ່າ ການໂຄສະນາເຜີຍແຜ່ໂຄງການ BRT ມີເປົ້າໝາຍເພື່ອໃຫ້ປະຊາຊົນໃນນະຄອນຫຼວງວຽງຈັນ, ໂດຍສະເພາະຄູ, ອາຈານ ແລະ ນັກຮຽນ ໄດ້ຮັບຮູ້, ເຂົ້າໃຈກ່ຽວກັບປະຫວັດ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດຂອງການນຳໃຊ້ລົດເມດ່ວນ BRT ໃນການເດີນທາງ. ໂຄງການນີ້ຍັງເປັນການສົ່ງເສີມນະໂຍບາຍພາກລັດໃນການພັດທະນາເມືອງໃຫ້ທັນສະໄໝ ແລະ ແກ້ໄຂບັນຫາການຈະລາຈອນແອອັດ ໂດຍການຫັນມາໃຊ້ລະບົບຂົນສົ່ງສາທາລະນະໃຫ້ຫຼາຍຂຶ້ນ. ກິດຈະກຳໂຄສະນາຈະດຳເນີນແຕ່ວັນທີ 25 ກຸມພາ ຫາ 18 ມີນາ 2026 ໂດຍເນັ້ນໃສ່ໂຮງຮຽນຕ່າງໆ ຕາມເສັ້ນທາງ BRT ເຊັ່ນ ມະຫາວິທະຍາໄລແຫ່ງຊາດ, ໂຮງຮຽນ ມສ ສາທິດ, ໂຮງຮຽນ SOS, ໂຮງຮຽນ ມສ ລາວຫວຽດ, ໂຮງຮຽນ ມສ ມິດຕະພາບລາວໂຮຈິມິນ, ໂຮງຮຽນ ມສ ໜອງບອນ, ໂຮງຮຽນ ມສ ສິນໄຊ, ໂຮງຮຽນ ມສ ວຽງຈັນ, ໂຮງຮຽນ ມສ ເຈົ້າອະນຸວົງ ແລະ ໂຮງຮຽນ ມສ ເພຍວັດ. ຈຸດປະສົງສຳຄັນແມ່ນເພື່ອຊຸກຍູ້ໃຫ້ຄູອາຈານ, ນັກຮຽນ ແລະ ນັກສຶກສາ ຫັນມານຳໃຊ້ລົດເມ BRT ໃຫ້ຫຼາຍຂຶ້ນ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດ, ຫຼຸດຄວາມສ່ຽງອຸບັດຕິເຫດ ແລະ ສ້າງວິໄນການເດີນທາງທີ່ປອດໄພໃນສັງຄົມ. ນອກຈາກນັ້ນ, ກອງປະຊຸມຍັງໄດ້ປຶກສາຮູບແບບການໂຄສະນາຜ່ານສື່ຕ່າງໆ ແລະ ຫາລືບັນຫາທີ່ກ່ຽວຂ້ອງ ເພື່ອໃຫ້ການດຳເນີນວຽກມີປະສິດທິຜົນສູງສຸດ.